ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຫຼັງຈາກທີ່ເຮົາບໍ່ໄດ້ມາເມືອງສິງ ໂອ້ ເກືອບຮອດປີບໍ່ເນາະນີ້ ໃນທີ່ສຸດເຮົາກໍມາຫາເຂົ້າຊອຍເມືອງສິງ ບ່າວເຕີຍເຂົ້າຊອຍເມືອງສິງເນາະ ມາຢາມ ມາຢາມ ມາຢາມສ່ຽວ. ນີ້ ມີເລືອດແປງຢາ ມື້ນີ້ເຮັດເມນູຫຍັງສູ່ກິນສ່ຽວ? ເລືອດແປງຢາກັບປີ້ງເປັດ. ເລືອດແປງເດ້ ອັນນີ້ຄືສູດຂອງບ່າວເຕີຍເລີຍ ເພິ່ນແຊມ ເພິ່ນແຊມເນາະ ເຮົາເຮັດບໍ່ເປັນ ເຮົາເຮັດໄດ້ບໍ່ກ້ຳ ແລ້ວກໍມີປີ້ງເປັດ ອັນນີ້ ມັນຈະມີສູດມາເດ້. ຕາມທຳນຽມນີ້ ຖ້າແບບຄົນຫາກໍຮູ້ຈັກກັນໃໝ່ໆນີ້ ເຂົາບໍ່ຂ້າ ບໍ່ເອົາເປັດສູ່ກິນເດ້ເນາະ ຄົນລາວເຂົາເຊື່ອ. ດຽວນີ້ມັນປ່ຽນໄປແລ້ວ ບໍ່ເປັນຫຍັງ ດຽວນີ້ບໍ່ເປັນຫຍັງແລ້ວ ແຕ່ວ່າອີກຢ່າງເຮົາກໍບໍ່ແມ່ນຫາຮູ້ຈັກກັນດຽວນີ້ເດ້ ຮູ້ຈັກກັນມາດົນ ຮູ້ຈັກກັນມາດົນລະນີ້. ກຳລັງປີ້ງ ປີ້ງ ແລ້ວກໍນີ້ ໂອ້ ລອງເບິ່ງ ລອງເບິ່ງ ກ້ຳດີດັກອາ. ໂອ້ ກ້ຳເປັນງຸ່ນວ່າ. ໂອ້ ຄຳໃຫຍ່ໆ ຄຳໃຫຍ່ໆໃສ່ເລີຍ. ອາຍາ ໂອ້ ຄິດຮອດ ຄິດຮອດ ພີ່ນ້ອງເອີຍ. ເຊື່ອວ່າຫຼາຍຄົນອາດຈະເຄີຍເຫັນເນາະ ປີກາຍນີ້ເພິ່ນກໍເຄີຍມາຢູ່. ຕອນນີ້ອັນຫົວສີໄຄໃຫຍ່ໝົດແລ້ວ ກິນບໍ່ໝົດນະເດນີ້ນະ. ວ່າງໆເລີຍໄປຫຼິ້ນນຳ. ລໍໃຫ້ບ່າວເຕີຍໄປ ປາກໍໃຫຍ່ລະ. ດຽວເດືອນ 2 ກໍດອງອັນນ້ອງຊາຍສາວຄູ ໄປມາອີກ ປະມານວັນທີລະ ນີ້ຫວາ ລໍຖ້າແມ່ແພກັບມາກ່ອນ. ອໍ ນ້ອງສາວກໍວັນທີ 10 ປາຍແລ້ວມານະ ວັນທີ 10. ເບິ່ງສະພາບ ຄາວຽກຄາອັນນັ້ນ ຊ່ວງນີ້ກູຊິເຮັດເຮືອນນີ້ ນ້ອງສາວເພິ່ນແດ່. ມຶງມີນ້ອງສາວເດ້ລັກ? ມີ ນ້ອງຫຼ້າຫັ້ນນະ. ນ້ອງສາວຫຼ້າ ອັນນັ້ນເປັນຫຼານ. ອໍ ວ່າຖ້າແປງແກ້ວກິນແລ້ວ ແມ່ນວ່າຖ້າກິນຊິນດາຢູ່ ບໍ່ມາ. ນີ້ບໍ່ໄຫວແລ້ວນີ້. ໂອເຄ ໂອເຄ ນີ້ແຫຼະ ພົບປະກັນກໍຊິສັງສັນກັນແບບນີ້. ຄິດຮອດ ຄິດຮອດ ຄິດຮອດເມືອງສິງ ຄິດຮອດເຂົ້າຊອຍເມືອງສິງ. ຖ່າຍບັນຍາກາດສັ້ນໆໃຫ້ທຸກຄົນໄດ້ເຫັນກັນ. ໂອ້ຍ ເຫຼົ້າເບຍນີ້ເນາະ. ທີ່ຈິງນັດກັນວ່າຊິໄປພະມ້ານຳກັນເດ້ ແຕ່ວ່າເພິ່ນຄາໄປອັນ ໄປທານ ໄປເຮັດທານເນາະ ເຮັດທານໃຫ້ຄົນ ເຮັດທານໃຫ້ຄົນເສຍ. ບໍ່ແມ່ນທານ ທານສຸກ. ອໍ ທານກ່ອນສຸກ ກໍເລີຍບໍ່ໄດ້ມາເນາະ. ພໍດີເຮົາໄປພຸ້ນ ໄປຮອດພະມ້າ ເພິ່ນໂທຮັບບໍ່ໄດ້ ເພາະວ່າເຮົາໃຊ້ສັນຍານຈີນເດ້. WhatsApp ມັນຍັງໃຊ້ບໍ່ໄດ້ເລີຍ Facebook ໃຊ້ບໍ່ໄດ້ ຈະໃຊ້ໄດ້ແຕ່ອັນ WeChat ຂອງຈີນ. ຕົກນ້ຳຢູ່ອັນກ້ອງບ້ານອັນກໍເພັນຫັ້ນນະ ມີອັນໜຶ່ງ ມຶງຂ້າມໄປກ່ອນ ແລ້ວມຶງຖ່າຍຮູບກູກັບກູຫັ້ນນະ ຂີ່ນ້ຳນັ້ນແຫຼະ ລົ້ມໃສ່ຫັ້ນເລີຍ ມີໝາກຫີນ. ສອງຄົນນະ. ເຈົ້າຈີນນັ້ນນະ ແລ້ວເຈົ້າຈີນ ເຈົ້າມາລາ. ໂອ້ ສຸດຍອດ ນີ້ຄືສີມືຂອງບ່າວເຕີຍເດີ. ແລ້ວກໍຜູ້ໃດຢ້ານຄາວກໍນີ້ ບີບໝາກນາວໃສ່ ເວລາກິນເລືອດແປງ ນີ້ ເລືອດແປງເປັດ ນີ້ທຸກຄົນ.